ບໍລິສັດຕະຫຼາດແລກປ່ຽນເງິນຕາຕ່າງປະເທດລາວຈຳກັດ ກຳລັງກາຍເປັນເຄື່ອງມືທີ່ສຳຄັນໃນການຊ່ວຍໃຫ້ຂະແໜງການທະນາຄານ ເພື່ອເປັນສູນລວມການຊື້ຂາຍເງິນຕາ, ປະກອບສ່ວນສ້າງສະຖຽນລະພາບ ແລະ ການຄຸ້ມຄອງເງິນຕາ, ພ້ອມທັງຊ່ວຍຂັບເຄື່ອນເສດຖະກິດ ແລະ ສັງຄົມລາວໃຫ້ເຕີບໃຫຍ່ຂະຫຍາຍຕົວຢ່າງໝັ້ນຄົງ. ວັນທີ 27 ພຶດສະພາ, ບໍລິສັດຕະຫຼາດແລກປ່ຽນເງິນຕາຕ່າງປະເທດລາວຈຳກັດ ໄດ້ຈັດພິທີເປີດນຳໃຊ້ສຳນັກງານໃໝ່ຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ມີຕົວແທນຈາກກະຊວງ, ຄະນະກົມ, ສະມາຄົມທະນາຄານລາວ, ທະນາຄານທຸລະກິດທີ່ເປັນຜູ້ຖືຫຸ້ນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສີສະຫວາດ ດວງສະຫວັນ ຜູ້ອຳນວຍການບໍລິສັດຕະຫຼາດແລກປ່ຽນເງິນຕາຕ່າງປະເທດລາວຈຳກັດ ຫຼື ເອີ້ນຊື່ຫຍໍ້ LFX ໃຫ້ຮູ້ວ່າ ບໍລິສັດຖືເປັນສະຖາບັນການເງິນໜຶ່ງທີ່ເຄື່ອນໄຫວພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ, ມີການຮ່ວມທຶນກັບບັນດາທະນາຄານທຸລະກິດຈຳນວນ 11 ແຫ່ງ ເພື່ອດຳເນີນການຊຸກຍູ້ໃຫ້ການເຄື່ອນໄຫວແລກປ່ຽນເງິນຕານອກລະບົບ ຫັນເຂົ້າມາໃນລະບົບຕະຫຼາດແລກປ່ຽນເງິນຕາຢ່າງເປັນທາງການ, ເປັນບ່ອນດັດສົມເງິນຕາຕ່າງປະເທດລະຫວ່າງກັນໃນສັງຄົມ ເພື່ອໃຫ້ເກີດຄວາມສົມດຸນທາງດ້ານເງິນຕາ. ພ້ອມນີ້ຍັງເປັນເຄື່ອງມືສຳຄັນໃຫ້ທະນາຄານແຫ່ງ ສປປ ລາວ ເກັບກຳຂໍ້ມູນທີ່ແທ້ຈິງກ່ຽວກັບການສະໜອງ ແລະ ຄວາມຕ້ອງການເງິນຕາຕ່າງປະເທດ, ທັງເປັນບ່ອນດັດປັບອັດຕາແລກປ່ຽນທົ່ວລະບົບໃຫ້ມີຄວາມຄ່ອງຕົວ ແລະ ປິດຂອບສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດນອກລະບົບ ຈົນກ້າວໄປສູ່ອັດຕາດຽວກັນໃນອະນາຄົດ. ການດຳເນີນງານໃນບໍລິສັດແມ່ນໄດ້ອະນຸຍາດໃຫ້ບຸກຄົນ ແລະ ນິຕິບຸກຄົນເຂົ້າມາແລກປ່ຽນຊື້ຂາຍເງິນຕາຕ່າງປະເທດໃນຮູບແບບທັນທີເທົ່ານັ້ນ, ໂດຍສາມາດນຳໃຊ້ຜ່ານຊ່ອງທາງອອນລາຍທີ່ບັນດາທະນາຄານທຸລະກິດໃຫ້ບໍລິການໄດ້ເຊັ່ນ ຜ່ານຊ່ອງທາງແອັບພລິເຄຊັນທາງມືຖື, ຜ່ານລະບົບໂມບາຍແບັງຄິງ ຫຼື ຜ່ານເວັບບຣາວເຊີທາງຄອມພິວເຕີ, ອິນເຕີເນັດແບັງຄິງ ໃນສີ່ສະກຸນເງິນຄື ເງິນກີບ, ເງິນໂດລາ, ເງິນບາດ ແລະ ເງິນຢວນ. ດ້ວຍການໃຫ້ບໍລິການຜ່ານແອັບພລິເຄຊັນຂອງທະນາຄານທຸລະກິດຈຳນວນເກົ້າແຫ່ງ. ນອກຈາກນັ້ນ, ເພື່ອສ້າງຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ກາຍເປັນສູນລວມຂອງການແລກປ່ຽນຊື້ຂາຍເງິນຕາຕ່າງປະເທດ, ບໍລິສັດຍັງໄດ້ຕິດຕາມ ແລະ ຄຸ້ມຄອງຕະຫຼາດແລກປ່ຽນເງິນຕາຕ່າງປະເທດ, ຮັບປະກັນໃຫ້ສາມາດສະໜອງການບໍລິການໃຫ້ກັບຜູ້ໃຊ້ບໍລິການໄດ້ຢ່າງເປັນປົກກະຕິ, ເພີ່ມທະວີການຄົ້ນຄວ້າປັບປຸງ ແລະ ພັດທະນາການບໍລິການຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ມີຄວາມຫຼາກຫຼາຍ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງລູກຄ້ານັບມື້ນັບຫຼາຍຂຶ້ນ. ສະເລ່ຍໃນແຕ່ລະມື້ ມີການຊື້ຂາຍເງິນຕາຕ່າງປະເທດໃນລະບົບບັນລຸປະມານ 40 ຫາ 50 ຕື້ກີບ ແລະ ໃນອະນາຄົດຍັງຈະສືບຕໍ່ລະດົມບັນດາທະນາຄານທຸລະກິດທີ່ມີເງື່ອນໄຂເຂົ້າມາເປັນສະມາຊິກ ແລະ ສາມາດສະໜອງການບໍລິການແລກປ່ຽນເງິນຕາຜ່ານລະບົບ LFX ໃຫ້ລູກຄ້າຂອງຕົນໃຫ້ຫຼາຍຂຶ້ນ.